ານິສົງຂອງການໃສ່ບາດ ໜຶ່ງ ເຮົາຊິໄດ້ລົດລະຄວາມຕະໜີຂີ້ໜຽວ ມີຈິດໃຈອັນມຸ່ງໝາຍເພື່ອຈະລົດລະຄວາມຢາກ ຄວາມຢາກໄດ້ ຢາກດີ ຢາກມີ ຢາກເດັ່ນ ຢາກດັງ. ສອງ ເປັນການທີ່ສືບຕໍ່ຈາກລຸ້ນສູ່ລຸ້ນ ແລະກະໃຫ້ຊຸມຊົນມີຄວາມສາມັກຄີໃນສິ່ງທີ່ນັ້ນ ທັງຄະນະສົງ ແລະກະມີຄວາມສາມັກຄີ ທັງຍາດໂຍມກໍມີຄວາມສາມັກຄີ ເປັນກຸ່ມເປັນກ້ອນກັນເນາະ. ທີສາມ ຄືເພື່ອການຮັກສາສືບຕໍ່ພະພຸດທະສາສະໜາ ເປັນຂໍ້ວັດ ເປັນກິດຈະວັດຂອງພະພຸດທະເຈົ້າເພິ່ນດຳເນີນມາ ເພາະວ່າພະພຸດທະເຈົ້າພະອົງ ຕັ້ງແຕ່ອອກບວດຈົນຕັດສະຮູ້ ເພິ່ນກໍເອົາການທີ່ບິນທະບາດເປັນວັດ. ແລະຂໍ້ສຸດທ້າຍ ສຳລັບຂໍ້ສຸດທ້າຍ ຄືການທີ່ພວກເຮົາໄດ້ໃຫ້ທານແລ້ວ ໄດ້ເສຍສະຫຼະຈາຄະແລ້ວ ເປັນບຸນເປັນກຸສົນແລ້ວ ເຮົາກໍສາມາດແຜ່ບຸນ ແຜ່ກຸສົນທີ່ເຮົາມີ ທີ່ເຮົາໄດ້ ໃຫ້ແກ່ເປຕະຍາດ ໃຫ້ແກ່ສັບພະສັດທັງຫຼາຍ ຫຼືວ່າບຸນທີ່ເຮົາໄດ້ ມັນກໍສະສົມໃນໃຈເຮົາ ເປັນອະລິຍະຊັບ ຕິດໂຕເຮົາໄປທຸກພົບທຸກຊາດຕະຫຼອດໄປເນາະ. ເຮົາກະຊິມີຢູ່ມີກິນ ບໍ່ຂາດເຂີນ ບໍ່ລຳບາກ ບໍ່ທຸກບໍ່ຈົນຕະຫຼອດໄປ. ສາທຸ.